22,580,000 ກີບ ຕອນນີ້ ລາຄາຕອນນີ້. ແລ້ວວິທີການເຮັດວຽກຂອງມັນນີ້ກະ ແອດຈະມາສອນວິທີສະໝັກນີ້ກະຄລິບໜ້າເດີ. ກະວິທີການໃຊ້ງານນີ້ແມ່ນໃຫ້ເຮົາກົດຢືນຢັນຕົວຕົນ ແບບຢືນຢັນຄວາມເປັນມະນຸດແບບນີ້. ຫຼັງຈາກກົດໃຫ້ມັນຂຶ້ນໝາຍຕິກແບບນີ້ ສະແດງວ່າຜ່ານແລ້ວ ໃຫ້ເຮົາກົດຮູດເລີຍ. ເຮົາກໍຈະໄດ້ມາ ເຫັນບໍ່ ເຮົາກໍຈະໄດ້ມາປະມານ 3 BTC ເນາະ. ແລ້ວແອດຈະມາແນະນຳໜ້າຕ່າງຂອງມັນ. ຕົວນີ້ແມ່ນໜ້າຕ່າງຖອນ ມັນກໍຈະບອກວ່າຊ້າກັບອັດຕະໂນມັດ ກໍຊິບອກແບບນີ້ ແລ້ວກໍຕົວໄວ ເຂົ້າພາຍໃນ 15 ນາທີ ຕົວໄວນີ້ ກະຊ້ານີ້ 6 ຊົ່ວໂມງຫາ 24 ຊົ່ວໂມງ. ແລະ ຕົວນີ້ນີ້ມັນຈະຖອນແບບອັດຕະໂນມັດ ຖ້າຮອດຂັ້ນຕ່ຳຂອງມັນລະ. ຂັ້ນຕ່ຳຂອງມັນນີ້ກະຢູ່ປະມານ 0.003 BTC. ດຽວແອດຈະຂໍໄປຕີລາຄາແປັບໜຶ່ງ. ກໍຈະຕົກຢູ່ເງິນລາວນີ້ປະມານ 96,000 ກີບ ຫຼື 96,774.19 ກີບ. ແລະ ໜ້າຕ່າງຕໍ່ໄປນີ້ແມ່ນການຄູນ ຫຼື ເດີມພັນ. ແອດບໍ່ແນະນຳເດີໂຕນີ້ ເພາະວ່າມັນຮູ້ຢູ່ວ່າມັນຊິເຮັດໃຫ້ເຮົາເສຍ ກະແອດບໍ່ແນະນຳໃຫ້ຫຼິ້ນໂຕເດີມພັນ. ເດີມພັນນີ້ກໍຄືກັນ ແອດບໍ່ແນະນຳໃຫ້ຫຼິ້ນ. ອັນນີ້ກະຄືກັນເດີ ໂຕນີ້ເດີມພັນ ແອດບໍ່ແນະນຳເລີຍ. ຈຳພວກນີ້ແອດບໍ່ແນະນຳ. ການອ້າງອີງ ຫຼື ການເຊີນໝູ່ ເຮົາກົດການອ້າງອີງຢູ່ນີ້ ຄັດລອກລິງ ແລ້ວໄປເຊີນໝູ່ໄດ້ເລີຍ. ມັນກໍຈະບອກຢູ່ນີ້ວ່າການອ້າງອີງຢູ່ນີ້ມີຈັກຄົນ. ຕອນນີ້ແອດຍັງບໍ່ມີໃຜຈັກຄົນເລີຍເດີ. ນີ້ກະບໍ່ມີຫຍັງຫຼາຍ.